ລູກນີ້ຕັດສິນໃຈທີ່ວ່າຊິເອົາ ເພິ່ນຊິມາຮ້ອງມາຂໍກະ ຄັນວ່າລູກນີ້ຕົກລົງກະແມ່ກໍບໍ່ຂັດຂ້ອງ ຄັນສ່ຳຫັ້ນແລ້ວຫັ້ນນາ. ໂອເຄ ໂອເຄເນາະ ກໍຖືວ່າມາມື້ນີ້ກໍໄດ້ຄຳຕອບພຸ້ນເນາະ. ຖ້າອີກ 3 ປີ. 3 ປີ ຖ້າອີກ 3 ປີເດີອ້າຍເດີ. ຖ້າບໍ່ໃຫ້ເກີນ 5 ປີ ເນາະ. 3 ປີ. ຖ້າ 3 ປີ ນ້ອງປູຊິບໍ່ປ່ຽນໃຈບໍ່? ບໍ່ ຮະ? ປ່ຽນໃຈ ຄັນຖ້າດູແລໄດ້ນະ ຄັນດູແລເຕັມທີ່ບໍ່ປ່ຽນໃຈ. ໝັ້ນໃຈແນ່ນອນ. ມີຄລິບເດີ ມີຄລິບເປັນພະຍານເດີ. ໂອ້ ຖືວ່າສິ່ງທີ່ອ້າຍເພິ່ນເປັນຢູ່ ທີ່ນ້ອງຮູ້ຈັກກັບເພິ່ນປັດຈຸບັນນີ້ ມີຫຍັງບໍ່ນ້ອງທີ່ແບບບໍ່ມັກໃນຕົວຂອງເພິ່ນ? ກະເວລາລາວ ຖ້າອ້າຍເພິ່ນມາວັນເກີດນ້ອງປູນີ້ ເພິ່ນມາແລ້ວເພິ່ນຢາກໝັ່ນແມ່ນເດ້ຊະ ຖ້າແມ່ວ່າແນວໃດ? ໝັ່ນໄວ້ ໝັ່ນໄວ້ເນາະ ແບບ ໝັ່ນຊື່ໆ ແບບຍັງບໍ່ໃຫ້ຂໍ ເພິ່ນແບບຢາກໝັ່ນ ແບບຢາກໃຫ້ສິ່ງໃດສິ່ງໜຶ່ງມ້ຽນເປັນຂອງກາງນີ້ນະ ກໍໃຫ້ເຮັດບໍ່ເປັນ. ມາ ພີ່ນ້ອງ FC ທັກທາຍສະບາຍດີເນາະ ມື້ນີ້ກະທາງທີມງານກໍໄດ້ມາຫາທາງນ້ອງປູ ພີ່ນ້ອງເອີຍເນາະ ຫຼືວ່າເອົາຂອງຂວັນປີໃໝ່ຫັ້ນແຫຼະ ມາມອບໃຫ້ທາງນ້ອງປູກັບແມ່ເພິ່ນເນາະ. ກະເນື່ອງຈາກວ່າລົມແຮງ ພີ່ນ້ອງເອີຍເນາະ ກະຊິໄດ້ຂໍອະນຸຍາດຂຶ້ນໄປໂອ້ໄປລົມໄປສຳພາດທາງນ້ອງກັບແມ່ເພິ່ນຢູ່ເທິງເຮືອນພຸ້ນລະ ພີ່ນ້ອງເອີຍເນາະ. ຢູ່ເທິງພັດລົມ ລົມແຮງຫຼາຍມື້ນີ້ ມັນຊິມີສຽງລົບກວນຫັ້ນນະ ກໍເລີຍອະນຸຍາດເພິ່ນຂຶ້ນໄປໂອ້ລົມໄປສຳພາດເທິງຖຽງພຸ້ນແຫຼະເນາະ. ເພິ່ນກະສະບາຍດີປີໃໝ່ນະເດີ ນ້ອງ. ອັນນີ້ເປັນຂອງຂວັນ ຫຼືວ່າຂອງທາງອ້າຍທີ່ລົມກັບນ້ອງປູຫັ້ນແຫຼະ ເພິ່ນກະຊື້ເອົາມາຝາກໃຫ້ຫັ້ນແຫຼະ ໃຫ້ທາງເຮົາເປັນສະພານໃຫ້ເພິ່ນ. ນີ້ເປັນຂອງຂວັນທີໜຶ່ງ ສ່ວນຂອງຂວັນທີສອງເນາະ ກໍບໍ່ໄດ້ມາຢ່າງດຽວເນາະ. ນີ້ຂອງຂວັນທີສອງ ເປັນຈຳນວນເງິນ 1 ລ້ານກີບເນາະ. ຂອບໃຈຫຼາຍໆ ໂດຍ ຢູ່ດີມີແຮງ ທັງຜູ້ໃຫ້ ທັງຜູ້ມາໃຫ້ ກະໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ເບິດທຸກໆຄົນ. ໂດຍ ສາທຸເນາະ. ກໍຖືວ່າຂອງຂວັນເນາະ ທາງອ້າຍເພິ່ນມອບໃຫ້ກໍເປັນຮອດມື້ຮອດແລ້ວເນາະ. ວາງກ້ອງກໍໄດ້ແມ່ ມັນໜັກເນາະ. ໂອເຄ ໂອເຄ ວັນນີ້ກໍຊິໄດ້ມາໂອ້ມາລົມກັນຈັກໜ້ອຍໜຶ່ງແມ່ນເນາະ ວ່າດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ເພາະນ້ອງເພິ່ນກໍມາໄດ້ຈັກມື້ແລ້ວນ້ອງຫຼ້າ? ໄດ້ສອງມື້ ສອງມື້ແລ້ວເນາະ. ວ່ານ້ອງນະ ໃນຊ່ວງຫຼັງໆເນາະ ໄປບ້ານຫຍັງເກາະ ຄຳມ່ວນບໍ່ເນາະ. ເພິ່ນກໍໄດ້ມາແລ້ວ ລົມກັບອ້າຍເພິ່ນນີ້ດົນປານໃດລະ ຈຳໄດ້ບໍ່? ບໍ່ໄດ້. ຮອດແລ້ວບໍ່ເດືອນ? ຮອດ ຮອດເນາະ. ແມ່ນຄົບ 1 ເດືອນບໍ່ມື້ນີ້ເນາະ? ໂອ້ ຂອງຂວັນມັນຄົບຮອບບໍ່ນີ້? ແມ່ນຢູ່ໄດ໋. ໂອ້ ກໍຖືວ່າລົມກັນມາ 1 ເດືອນ ກໍມັນກໍຄື 31 ມື້ເນາະ. ເປັນຈັ່ງໃດລົມກັບອ້າຍເພິ່ນນະ ຖາມຄວາມເຫັນໃຈຈາກນ້ອງ. ດີບໍ່? ອ້າຍເພິ່ນໂອເຄບໍ່? ໂອເຄ. ມີບໍ່ ອ້າຍເພິ່ນຮ້າຍນ້ອງໃນບາງເລື່ອງ? ບໍ່. ເຄີຍຮ້າຍນ້ອງບໍ່? ມີແຕ່ນ້ອງທີ່ຮ້າຍອ້າຍ. ແຕ່ນ້ອງໄດ້ຈະຮ້າຍອ້າຍເພິ່ນຢູ່ບໍ່? ຮ້າຍບາງເທື່ອ. ບາງເທື່ອ. ແຕ່ນ້ອງກໍບໍ່ເຂົ້າໃຈດອກ. ໃນເລື່ອງໃດທີ່ນ້ອງແບບຮ້າຍເພິ່ນ ຫຼືແບບພໍໃຈເພິ່ນນີ້ນະ ເລື່ອງກ່ຽວກັບແບບ ເລື່ອງແບບເຮົານອນປະລາວ ລາວກໍເວົ້າໃສ່. ໂອ້ ແຕ່ເວລາລາວນອນປະ ເຮົາຍັງບໍ່ເວົ້າໃສ່ລາວ. ກໍເລີຍງອນ. ກໍເລື່ອງປົກກະຕິເນາະ ໃນຄວາມທີ່ວ່າລົມກັນໃໝ່ໆ ຄວາມເຂົ້າໃຈມັນກໍຍັງປັບປຸງກັນຍັງບໍ່ທັນໄດ້ເນາະ. ແຕ່ວ່າທຸກມື້ນີ້ຄືບໍ່ໄດ້ຮ້າຍແລ້ວແມ່ນບໍ່? ບໍ່. ໂດຍ ເປັນຈັ່ງໃດ ຂອງຂວັນປີໃໝ່ອ້າຍເພິ່ນກໍໄດ້ໃຫ້ນ້ອງຢູ່ບໍ່? ຍັງເລັກໆນັ້ນແຫຼະ ຍັງບໍ່ທັນໃຫ້. ໂດຍ ທຸກຄົນເນາະ ແຕ່ວ່າໃນລົມກັນມານີ້ ອ້າຍເພິ່ນກໍໄດ້ຊ່ວຍເຫຼືອຫຍັງນ້ອງຢູ່ບໍ່? ຊ່ວຍ. ຊ່ວຍຢູ່ເນາະ. ຕອນມາກະໂອນຄ່າລົດໃຫ້ຢູ່. ນ້ອງພໍໃຈຢູ່ບໍ່ກັບສິ່ງທີ່ອ້າຍເພິ່ນມອບໃຫ້ ຫຼືວ່າຊ່ວຍເຫຼືອນ້ອງ? ພໍໃຈ. ພໍໃຈເນາະ. ຖືວ່າໃນການອ້າຍເພິ່ນດູແລນ້ອງນີ້ ຄືບໍ່ມີຫຍັງຕິດຂັດແມ່ນບໍ່? ບໍ່ມີ. ບໍ່ມີເນາະ. ໂດຍ ເນາະ ນີ້ຄືຄວາມຮັກລະຫວ່າງ ຄືວ່າໜຸ່ມສາວກໍແມ່ນເນາະ ເພາະວ່າຕ່າງຄົນກໍຍັງບໍ່ທັນແບບວ່າ ອ້າຍເພິ່ນນີ້ກໍເຄີຍສ້າງຄອບຄົວແລ້ວບໍ່? ຕ້ອງຖາມເພິ່ນແຫຼະ. ບໍ່ ລາວກໍເຄີຍສ້າງແລ້ວ ລາວມີລູກ. ລາວລົມມື້ນັ້ນນີ້ ລາວບອກແລ້ວວ່າ ລູກລາວ ລູກສາວມີບ່ອນນອນແມ່ນຫຍັງ ເພິ່ນບອກແລ້ວ ເພິ່ນມີລູກສອງຄົນ. ໂອ້ ຄືອ້າຍເພິ່ນກໍເລົ່າສູ່ຟັງເບິດເນາະ ເພິ່ນກໍບໍ່ໄດ້ປິດບັງຫຍັງເນາະ. ເພິ່ນບໍ່ປິດບັງ ເພິ່ນບອກເບິດ. ກໍຄືທາງແມ່ ທາງນ້ອງນີ້ກໍຮັບຮູ້ເນາະ ທາງແມ່ໂອເຄນຳແມ່ນບໍ່? ໂອເຄ. ທຸກຄົນເນາະ ມື້ນີ້ກໍຊິມາຖາມເລັກນ້ອຍເນາະ ກໍຄືລົມກັນມານີ້ກໍດົນແລ້ວ ນ້ອງປູປິ ປູປຽວກໍວ່າອ້າຍເພິ່ນກໍໂອເຄຢູ່ເນາະ ອ້າຍເພິ່ນເລີຍຢາກຮູ້ຢາກຖາມທາງແມ່ບັດນີ້ ຄືເອົາງ່າຍໆ ຄືຖານະຂອງອ້າຍເພິ່ນກໍ ເພິ່ນກໍໄດ້ບອກຢູ່ເນາະວ່າ ໜຶ່ງນີ້ເພິ່ນກໍບໍ່ໄດ້ລວຍ ແລ້ວກໍອາດຈະບໍ່ໄດ້ຈົນເນາະ ແຕ່ວ່າມີເງິນໃຊ້ຕະຫຼອດ ເພາະວ່າເພິ່ນມີເງິນເດືອນກິນເນາະ ປະມານຕະຫຼອດຊີວິດມາປະມານນີ້ເພິ່ນວ່ານະ ກໍຄືສາມາດດູແລນ້ອງໄດ້ເລີຍເພິ່ນວ່າ ແຕ່ເພິ່ນຢາກຮູ້ໃນເລື່ອງວ່າ ທາງແມ່ນີ້ຈັ່ງໃດ ເພິ່ນຢາກຮູ້ທີ່ສຸດກໍຄືເລື່ອງຄ່າສິນສອດແພງບໍ່ ປະມານນີ້ນະ ນ້ອງນະ ແພງບໍ່ ແລ້ວກໍໃຫ້ນ້ອງນີ້ໄປຢູ່ໄທໄດ້ບໍ່ ປະມານນີ້ນະແມ່. ກະຄືເວົ້າແຫຼະ ຄ່າສິນສອດກັບແມ່ຍັງຕອບໃຫ້ຫຼາຍບໍ່ໄດ້ ເພາະວ່າຄືເວົ້າແຫຼະ ຄັນຮອດມື້ຮອດຍາມຫັ້ນນະ ຄັນວ່າຊິໃຫ້ເອົາໄຫວ ມັນກໍຍັງເປັນໄປບໍ່ໄດ້ ເພາະວ່າລູກສາວກໍຍັງບໍ່ທັນໄດ້ໃຫຍ່ເຕັມໂຕຫັ້ນນະ. ກະວ່າໃຫ້ລູກສາວອາຍຸຫຼາຍປານໃດແມ່? ກະຄັນວ່າຊິຕົກລົງແທ້ໆນັ້ນ ປະມານ 18 ຮອດ 18 ຊະ. ໂອ້ ຈັ່ງວ່າເວົ້າລົມເລື່ອງນີ້ຈັ່ງອັນນັ້ນຫັ້ນນະ ຢາກໄດ້ ເພາະວ່າອັນນີ້ເພິ່ນຍັງນ້ອຍໂພດ ແມ່ຍັງລົມໃຫ້ບໍ່ໄດ້ ຕັດສິນໃຈບໍ່ໄດ້. ຄັນວ່າອາຍຸຮອດ 18 ປີນີ້ຄືລົມກັນໄດ້ເນາະ. ເອີ ຈັ່ງລົມໄດ້ ເພາະວ່າຄັນວ່າລູກນີ້ຕັດສິນໃຈຊິວ່າຊິເອົາ ເພິ່ນຊິມາຮ້ອງມາຂໍກະ ຄັນວ່າລູກນີ້ຕົກລົງກັບແມ່ກໍບໍ່ຂັດຂ້ອງ ຄັນສ່ຳຫັ້ນແຫຼະຫັ້ນນະ. ໂອເຄ ໂອເຄເນາະ ກໍຖືວ່າມາມື້ນີ້ກໍໄດ້ຄຳຕອບກ່ອນເນາະ. ຖ້າອີກ 3 ປີ. 3 ປີ ຖ້າອີກ 3 ປີເດີອ້າຍເດີ. ກໍບໍ່ໃຫ້ເກີນ 5 ປີ ເນາະ. 3 ປີ. ໂອເຄ ທຸກຄົນ ກໍຮອດ 14 ປີ. ຖ້າ 3 ປີ ນ້ອງປູຊິບໍ່ປ່ຽນໃຈບໍ່? ບໍ່. ຮະ? ປ່ຽນໃຈກໍຖ້າດູແລໄດ້ນະ ຄັນດູແລເຕັມທີ່ບໍ່ປ່ຽນໃຈ. ໝັ້ນໃຈແນ່ນອນ. ມີຄລິບເດີ ມີຄລິບເປັນພະຍານເດີ. ຖືວ່າບໍ່ປ່ຽນໃຈເນາະນ້ອງເນາະ. ຖືວ່າຄົບ 3 ປີ ມື້ໃດແມ່ນມີຂ່າວດີມື້ນັ້ນ ຊິບໍ່? ກໍຖືວ່າມາ ປູກເລີຍບໍ່ ເຄື່ອງປູກ ງົວເຂົ້າຫັ້ນນະ ງົວເຂົ້າ ເອັດ ບາດນີ້ ເອົ້າ ທຸກຄົນ ງົວເຂົ້າສວນນັ້ນ ແມ່ຂອງນ້ອງແລ້ວບາດນີ້ ງົວເຂົ້າສວນໝາກໂມ ພີ່ນ້ອງເອີຍ. ໄປແລ້ວພຸ້ນ ໂອ້ ງົວເນາະ. ງົວປະມານ 10 ປາຍພຸ້ນລະ ພີ່ນ້ອງເອີຍ. ທັງເທິງຖຽງລົມກັນ ງົວພະລັກເຂົ້າສວນບັດນີ້. ຊ່ວຍໂອກາດງົວກັນ. ໂອ້ ຄືນ້ອງນີ້ໝັ້ນໃຈເນາະ. ໂດຍ. ໃນການລົມກັບອ້າຍເພິ່ນນີ້. ໂອ້ ແບບວ່າໄດ້ລົມກັນແລ້ວນີ້ກະຄົບເດືອນ ວ່າງ່າຍໆ ກັນຮອດເດືອນແລ້ວເນາະ. ກໍຄືແບບເລື່ອງລາວນີ້ກໍໜ້າຮູ້ຫຼາຍພໍສົມຄວນແລ້ວເນາະ. ກໍຄືຊິມີຄວາມໝັ້ນໃຈຕໍ່ກັນແລ້ວເນາະ. ເພິ່ນອາຍຸຈັກປີແລ້ວ ບອກໄດ້ບໍ່ເນາະ? ຈຳໄດ້ບໍ່? ລືມ. ລືມ. ນີ້ແຫຼະ ອາຍຸມັນບໍ່ສຳຄັນເນາະ ບໍ່ຈຳເປັນຕ້ອງຈຳກໍໄດ້. ນີ້ຂໍຖາມໜ້ອຍໜຶ່ງ ສິ່ງທີ່ອ້າຍເພິ່ນເປັນຢູ່ ທີ່ນ້ອງຮູ້ຈັກກັບເພິ່ນປັດຈຸບັນນີ້ ມີຫຍັງບໍ່ນ້ອງທີ່ແບບບໍ່ມັກໃນຕົວຂອງເພິ່ນ? ກະເວລາລາວ ເພິ່ນຊິໄດ້ປັບປຸງຫັ້ນນະ. ແມ່ນ ຕ້ອງບອກໄດ້ນ້ອງລະ. ມີບໍ່ ເວລາໃດ? ເວລາລາວເຮັດໃສ່ເຮົາແຫຼະ ເຮົາບໍ່ເວົ້າ, ເວລາເຮົາເຮັດໃສ່ຄືນ ລາວເວົ້າ ເຮົາບໍ່ໂອເຄ. ໂອ້ ແບບມີເລື່ອງບໍ່ເຂົ້າໃຈກັນແລ້ວ ລາວມັກເວົ້າໃສ່. ແຕ່ນ້ອງນີ້ບໍ່ເວົ້າ. ບໍ່. ໃນໃຈຢາກຮ້າຍຢູ່ບໍ່? ຮ້າຍຢູ່ ແຕ່ບໍ່ເວົ້າເນາະ. ນ້ອງຄືບໍ່ເວົ້າສູ່ເພິ່ນຟັງໂລດ? ອົດບໍ່? ເວົ້າແລ້ວລາວບໍ່ເຂົ້າໃຈ ກໍຢ່າຊະ. ບໍ່ເຂົ້າໃຈແຮງດຽວ. ເອົາງ່າຍໆ ກໍຄືສະໄຕແບບໄຟກັບນ້ຳເນາະ. ແມ່ນໆ. ຄືນ້ອງນີ້ເລືອກທີ່ຈະງຽບ ເພາະວ່າຢ້ານຜິດກັນເນາະ ຖ້າເວົ້າ ໂດຍ ຖ້າເວົ້າກັນໄປ ເພິ່ນບໍ່ເຂົ້າໃຈເຮົາແມ່ນບໍ່? ແມ່ນ. ມັນກໍຊິເປັນການໂຕ້ຖຽງກັນເນາະ. ເຄື່ອງແປລາວກໍເວົ້າແນວໜຶ່ງໄປແນວໜຶ່ງ ຊິໄປຄົນລະເລື່ອງ. ເຄື່ອງແປລາວ ແມ່ນ ແບບວ່າເວົ້າຜ່ານ ອັນຫຍັງກໍເອີ້ນ ເອົາກູເກີນບໍ່ຜ່ານຫຍັງ. ເຄື່ອງແປບໍ່ນ້ອງ? ແປພາສາ. ແປພາສາ. ອ້າວ ລາວເວົ້າບໍ່ໄດ້ເຂົ້າໃຈພາສາລາວບໍ່? ລາວອ່ານບໍ່ເຂົ້າໃຈພາສາລາວ. ບໍ່ເຂົ້າໃຈ. ໂອ້ ພິມເອົາບໍ່ ຫຼືແບບໃດ? ພິມເອົາ. ໂອ້. ຄືນ້ອງພິມພາສາລາວໄປຫາເພິ່ນ. ບາງເທື່ອກໍລາວ ບາງເທື່ອກໍໄທ. ອ້າວ ບໍ່ໄດ້ໂທລົມກັນບໍ່ຊັ້ນເນາະ? ໂທຢູ່ ໂທແລ້ວ ແລ້ວກໍແຊັດເອົາ. ໂອ້ ແຕ່ວ່າເວລາແຊັດນີ້ເພິ່ນຈະໃຊ້ເຄື່ອງແປ. ແມ່ນ. ບາງເທື່ອມັນອາດຈະແປບໍ່ຕົງຄຳສັບເຮົາເວົ້າກໍມີ. ແມ່ນ. ໂດຍ ພີ່ນ້ອງເອີຍເນາະ ກໍຖາມໃຫ້ ບາງເທື່ອແບບອ້າຍເພິ່ນເປັນຢູ່ ພັດຖ້ານ້ອງເພິ່ນບໍ່ເວົ້າ ອ້າຍເພິ່ນກໍຊິບໍ່ເຂົ້າໃຈນຳ ບ່າວສີລັດເນາະ. ໂດຍ. ຖ້າຮູ້ຈັກແລ້ວເພິ່ນກໍ ບາງເທື່ອເພິ່ນອາດຈະປັບປ່ຽນໃຫ້ເຮົາມັນໄດ້ຫັ້ນນະ ໃຫ້ມັນເຂົ້າກັນຫັ້ນນະ. ໂດຍ. ຄືໃນສ່ວນນີ້ເນາະ ທີ່ນ້ອງແບບວ່າບໍ່ມັກປານໃດເນາະ. ໂອ້ ແຕ່ຕ່າງກັບນ້ອງ ນ້ອງເລືອກທີ່ຈະງຽບແມ່ນບໍ່? ໂດຍ. ພໍເຊົາຢາກຮ້າຍແລ້ວ ແລ້ວກໍຈັ່ງຄ່ອຍໄປລົມກັນໃໝ່ຈັ່ງຊີ້ແມ່ນບໍ່? ຮູ້ຈັກ ຮຽນມາແລ້ວກໍບໍ່ເຂົ້າໃຈ. ໂອ້ ຮູ້ຈັກກັນພາຍໃນເດືອນໜຶ່ງນີ້ງອນກັນຈັກເທື່ອເລີຍ? ບໍ່ມີ ບໍ່ມີຈັກເທື່ອ. ບໍ່ມີຈັກເທື່ອ ແບບມີແຕ່ແບບຮູ້ສຶກແບບບໍ່ພໍໃຈຊື່ໆເນາະ. ບໍ່ພໍໃຈແລ້ວກໍ ບໍ່ເຖິງຂັ້ນວ່າຄຽດໃຫ້ກັນ. ແມ່ນ. ໂອ້ ເອົາ ດີແລ້ວຊະພີ່ນ້ອງເອີຍເນາະ. ຢ້ານວ່າງອນເພິ່ນແລ້ວເພິ່ນໂທມາກໍບໍ່ຮັບບໍ່ຫຍັງຫັ້ນນະ. ແຕ່ກໍຄືນ້ອງປູປ່ຽວນີ້ກໍຕັດສິນໃຈແລ້ວກໍໄດ້ຖືກເນາະ ທີ່ແບບເລືອກທີ່ຈະຢຸດງຽບກ່ອນເນາະ ໃນຊ່ວງແບບບໍ່ເຂົ້າໃຈກັນເນາະ. ຖ້າວ່າສານຕໍ່ຄືນ້ອງວ່າຫັ້ນແຫຼະ ເຮົາເວົ້າໄປອະທິບາຍໄປ ເພິ່ນບໍ່ເຂົ້າໃຈເຮົາເນາະ. ໂດຍ. ເພິ່ນໃຊ້ເຄື່ອງແປ ບາງທີກໍແປ ບາງທີເວົ້າແນວນັ້ນ ເຄື່ອງແປກໍເວົ້າແບບໜຶ່ງເນາະ. ແມ່ນ. ເຄື່ອງໃຊ້ໃນເຮືອນມີຄົບເບິດແລ້ວຊະ. ແມ່ນ ຢາກຖາມນຳຕົວນີ້. ມັນບໍ່ມີແລ້ວ ເປັນຫຍັງ. ແບບຕູ້ເຢັນກໍມີບໍ່? ບໍ່ມີໄຟ ເຮັດໄດ້ຈັ່ງມີ. ໄຟຟ້າກໍບໍ່ມີ. ຄັນຈະໄດ້ໄຟ ຄັນຈະໄດ້ກໍຈະໄດ້ໄຟນີ້ແຫຼະແຮງ ເພາະວ່າເຮົາໃຊ້ສາກໂທລະສັບໃຊ້ຫຍັງເດ້. ຊິໂທຫາລາວກະ ອັນເວລາມີແບັດກໍໂທໄດ້ ບໍ່ມີກໍໂທບໍ່ໄດ້. ເວລານີ້ສາກແບັດມີບໍ່? ເວລາສາກບົງສາກແບັດມີ ບໍ່ ບໍ່ມີ. ເວລາແບັດເບິດເຮັດໄດ້ ບໍ່ສາມາດ. ໂອ້ ໃຊ້ເວລາອີກເດ້ນີ້ເນາະ ເພື່ອຊິຮອດບ້ານ. ພາມາແບ່ງໜ່ວຍນ້ອຍນະ ກໍໝາກັບໂທລະສັບສອງສາມເຄື່ອງ ແລ້ວມັນກໍບໍ່ທົນຫັ້ນນະ. ໂອ້ ສາກແລ້ວກໍຕອນແລງກໍເມືອສາກໄວ້ບ້ານ ຕອນເຊົ້າກໍເມືອເອົາ ທ່ຽວໄປທ່ຽວມາຈັ່ງຊີ້ແຫຼະ. ຫຼັກໆຄືໄຟຟ້າເນາະ. ໂດຍ. ແມ່ນ ເຮົາຢູ່ນາ ໜຶ່ງມາດຕະການຄວາມສະຫວ່າງ ແລ້ວກໍ ໂດຍ ສະດວກໃນການ ຈັ່ງໃດ ໂທລະສັບເຮົາບໍ່ ປະມານນີ້ເນາະ. ແມ່ນ. ຊຸມື້ນີ້ໃຊ້ໄຟໂຊລາເຊວເນາະ. ໂດຍ ໄຟໂຊລາເຊວໃຊ້. ພັດລົມເພິ່ນຍັງໃຊ້ນີ້ກໍບໍ່ມີແນ່ເນາະ ບໍ່ມີໄຟຟ້າເດ້. ລົມທຳມະຊາດ. ລົມທຳມະຊາດອັນນີ້ແຫຼະ. ຍາມນີ້ຍັງໄຄຢູ່ເນາະ ມີລົມທຳມະຊາດເນາະ. ໂອ້ຍ ຍາມນັ້ນກໍຝົນເລີຍ. ບັດໜ້າຮ້ອນນີ້ ຍັງຮ້າຍແລ້ວ ຮ້ອນ. ບັດໜ້າຮ້ອນນີ້ລຳບາກເລີຍ. ນີ້ແຫຼະ ປົບເຂົ້າປົບອອກຢູ່ແຫຼະ ນອນ ເທື່ອກໍນອນພີ້ ເດິກແລ້ວກໍເຂົ້າໄປ. ໄຟຟ້ານີ້ ຖ້າວ່າເອົາເຂົ້າມານີ້ຫຼາຍປານໃດນະ? ກະຍັງບໍ່ຮູ້ຄືກັນແຫຼະ ເຫັນເຂົາເຈົ້າເລັ່ງໄຟກະ ຄັນວ່າເລັ່ງໄຟບໍ່ນັ້ນກະມັນມີຢູ່ໂຊລາເຊວລຸ້ນໄຟກະໄດ້. ລຸ້ນມັນແຮງເນາະ. ລຸ້ນແຮງ. ເຂົາຮູ້ລາຄາມັນຢູ່ບໍ່? ເຫັນເຂົາປ້າວ່າປະມານເທົ່າໃດ ແຕ່ລາວຊື້ຫຼາຍປີແລ້ວ ຊ່ວງນັ້ນຫາ ໂດຍ ລາວຊື້ນະ ປະມານ 5-6 ພັນເນາະ. 5-6 ພັນ ສາກແບັດໂທລະສັບໄດ້ບໍ່? ແບບມັນມີໝໍ້ຍົກເລີຍເດ້. ໂອ້. ມັນມີໝໍ້ຍົກ ແລ້ວກໍແບບມັນມີອັນກະດານຫັ້ນນະ ຫຍັງ ແລ້ວກໍມີແບບ ຕອນລາວຊື້ມັນມີອັນພັດລົມມານຳເດ້ ມັນເປັນຊຸດນະ. 5-6 ພັນນັ້ນແຫຼະ ເພິ່ນຊື້ແຕ່ 2-3 ປີແລ້ວ ແຕ່ດຽວນີ້ເຮົາກໍບໍ່ຮູ້. ແຕ່ນີ້ອາດຈະຂຶ້ນກໍບໍ່ຂຶ້ນ ຫຼືອາດຈະລົດກໍໄດ້ເນາະ. ຊ່ວງນີ້ກໍຊິຢູ່ໃນປະມານໝື່ນ ຫຼືໝື່ນປາຍໆເນາະ ຊຸມື້ນີ້ເນາະ. ຄັນວ່າມັນຂຶ້ນນະ. ຂຶ້ນແນ່ນອນແຫຼະ ສິນຄ້າຊຸມື້ນີ້. ສິນຄ້າລົງມັນບໍ່ມີ. ບໍ່ມີດອກລົງ ສິນຄ້າຂຶ້ນແນ່ນອນ ສິນຄ້າຊຸມື້. ເອົາງ່າຍໆ ຄືໃນງົບ 10,000 ບາດເນາະ ສາມາດສາກໂທລະສັບໄດ້ແມ່ນບໍ່? ເປີດພັດລົມໄດ້ແມ່ນບໍ່? ໄດ້. ແມ່ນແລ້ວ. ເຂົາປ້າເພິ່ນໃຊ້ຢູ່ເດ້. ມີຕົວຢ່າງໃຫ້ເບິ່ງກັນເນາະ ຄືປ້າເພິ່ນກໍໃຊ້ຢູ່ທຸກມື້ນີ້. ມັນມີໝໍ້ໄຟໃຫຍ່ເດ້ມານຳ ໝໍ້ໄຟໜ່ວຍແບບນີ້ແຫຼະເດ້. ໂອ້ ເພິ່ນ ມັນມີບ່ອນເກັບແບັດເນາະ ເກັບໄຟ. ໄຟມາໄວ້. ໂດຍ. ແມ່ນແຫຼະ ບາງບ່ອນກໍເຫັນເຂົາແບບໃສ່ໄດນ້ຳໄປຊ້ຳມັນກໍມີເນາະ. ເອີ ຕົວໄດນ້ຳກໍມີຄືກັນ. ເຖິງໄຟຟ້າເນາະ ກໍເອົາໂຊລາເຊວ. ໂຊລາເຊວໄດນ້ຳກະເທົ່າໃດ ຈັກເປັນເງິນບາດຈະເທົ່າໃດ ກະຄັນເງິນກີບລະປະມານ 7 ລ້ານ 8 ລ້ານ. ໂອ້ 7 ລ້ານ. ເອີ ໄດນ້ຳຫັ້ນນະ. ກໍຊິຢູ່ໝື່ນກວ່າໆຄືກັນເນາະ. ໄດນ້ຳ ເຈົ້າໄດນ້ຳໃຊ້ຢູ່. ໄຮ່ຢູ່ນາ ຫົດຜັກຫົດຫຍ້າຫັ້ນນະ. ແລ້ວທຸກມື້ເດ້ແມ່ໃຊ້ໄດ້ສານ້ຳ ເປັນນ້ຳບາດານ? ອິ້ວເອົາຫັ້ນແຫຼະ ຊັກເຄື່ອງ ຊັກຢູ່ໜອງ. ໂຍມເອົາ. ໄອ້ໂຍມເອົາຫັ້ນ ໂຍມອາບ ແລ້ວກໍຊັກເຄື່ອງ ໄປຊັກຢູ່ໜອງ ຄັນວ່າຊິອິ້ວກໍບໍ່ໄຫວເດ້ ຊັກເຄື່ອງມັນບໍ່ໄຫວ. ຄືຫົດໝາກໂມເດ້? ຫົດໝາກໂມກໍໄດ້ດູດລະໜອງ ໃສ່ຈັກ. ໂອ້ ໃສ່ຈັກດູດນ້ຳນີ້ເນາະ. ຫົດຜັກກັບແມ່ນີ້ແຫຼະ ໄປຫິ້ວແຕ່ເຊົ້າແຕ່ເດິກ ຄົນລຸງຫົດ ຫົດຜັກຫົດຫຍ້າກໍໄດ້. ຫົດມັນຍາກ ບໍ່ມີໃຜມີຟືນ ແລ້ວກໍຍາກ ຄືຢູ່ບ້ານໄດ້ ເຂົາເປີດໄດແລ້ວກໍສີດເອົາ ສີດສະບາຍເນາະ. ແມ່ນຢູ່. ບັດນີ້ນ້ອງປູມາ ນ້ອງປູໄດ້ເປັນຜູ້ຊ່ວຍເນາະ. ເອີ ຊ່ວຍເອົານ້ອງ. ໂອ້ ຊ່ວຍເອົານ້ອງ. ໄດ້ ແຕ່ວ່າຊ່ວຍຫົດຜັກ. ເອີ ເພິ່ນເອົານ້ອງຕອນເຊົ້າແລງງ່າຍເດ້ ເພິ່ນຕື່ນມາກໍເຮັດແລງງ່າຍໃຫ້ພາແມ່ ພໍ່ກໍລົງສວນໝາກໂມ ແມ່ກໍລົງສວນຜັກ ແມ່ກໍລົງສວນຜັກ ເອົານ້ອງກັບເຮັດແນວກິນນ້ອງປູ. ແມ່ນ. ເພາະຫຍັງ ຄືຕ່າງຄົນຕ່າງມີໜ້າທີ່ເນາະ. ແມ່ນ ຄັນເພິ່ນບໍ່ມານີ້ລະພໍ່ບໍ່ຮູ້ເຮັດຫຍັງ ເອົາລູກເດ້ ແມ່ຮັບເອົາເລີຍ ແມ່ຝາກແມ່ເລີຍ ເພື່ອຊິໄດ້ກິນເຂົ້າ. ອັນນີ້ກໍຍັງໜ້າບໍ່ໄດ້ລ້າງເລີຍມື້ນີ້. ໂອ້ ຂຶ້ນມາແຕ່ສວນຜັກ ແລ້ວກໍໄປຫາກິນ ຫາຂຸດຂຽດ ຫາຂຸດຂຽດມາ ແລ້ວກໍໄປແຕ່ງກິນ ໄປກິນເຂົ້າເຊົ້າຢູ່ນີ້ນະ. ຊື້ກໍບໍ່ໄຫວ ຈັກຊິຊື້ຫຍັງ ບໍ່ມີຫາເງິນ. ສັງກະແພງຊຸມື້ນີ້ເນາະ. ແມ່ນ ລົງທຶນມາໂມນີ້ກໍຍັງໄດ້ກູ້ຢືມໝູ່ນີ້ ມາໃຊ້. ຈັກຮ້ອຍປີນີ້? ມາໂມນີ້ 2000. ໂອ້ 2000 ຄົມ ລົງທຶນຫຼາຍເຕີບແລ້ວຊັ້ນເນາະ. ກໍຫຼາຍແລ້ວ ປູປະມານສາມສອບ. ໂອ້ ລວມຍອດເປັນເທົ່າໃດມັນລົງທຶນ? ສອບລະພັນ ສອບ 2000 ບາດ. ຊື້ແນວພັນອີກບັດນີ້ ພັນແລ້ວກໍ 800 ພັນ. ໂອ້ ນີ້ລົງທຶນຊື້ນີ້ແຫຼະ ພໍນີ້ແຫຼະ ເພາະວ່າເຮົາເປັນມືແລກເດ້. ຖ້າເຂົາລົງທຶນແລ້ວ ແລ້ວຈະແມ່ນບໍ່ໄດ້ສິ້ນເປືອງຫຼາຍ ເຮົາກໍລົງທຶນໃໝ່ ແລ້ວໄດ້ຊື້ຂໍ້ຊື້ຫຍັງ. ຄືເງິນນີ້ໄປກູ້ມາກ່ອນບໍ່? ແມ່ນ. ຫຼາຍປານໃດແມ່ກູ້ມາລົງທຶນ? ໄປກູ້ນຳນ້ອງສາວເພິ່ນປະມານ 4-5 ລ້ານນີ້ແຫຼະ. ປະມານ 4-5 ລ້ານເນາະ. 4-5 ລ້ານກໍໝົດແລ້ວ ເພາະເພິ່ນໄປເອົາຢາແດ່ວານຊືນນີ້ນະ. ຢາກໍຈະໝົດແລ້ວ ກໍໄດ້ກໍໄປເອົາອີກແລ້ວນີ້ ຍ້ອນເງິນລູກນີ້ແຫຼະໄປ. ກໍຍັງດີເນາະ ເຮົາກໍຍັງມີຜູ້ຍື່ນ ແລ້ວກໍຜູ້ຊ່ວຍເຫຼືອເຮົາເນາະ. ຍັງໃຄເພິ່ນໃຫ້ເພິ່ນຍື່ນ ແລ້ວກໍພໍໄດ້ແກ້ໄຂຫັ້ນນະ. ມີເພິ່ນຊັບພອດເນາະ. ວ່າຫຍັງກໍເພື່ອໝາກໂມຊິໃຫຍ່ ເພື່ອຊິຂາຍໝາກໂມອີກເນາະ. ແມ່ນ ເພື່ອຊິໄດ້ຂາຍກໍພໍແຮງ. ເຮັດແຕ່ລະປີຈັກເດືອນແມ່ນຍັງໄດ້ຂາຍ? 3 ເດືອນເດ້. 3 ເດືອນ. ກຳນົດ 3 ເດືອນ 2 ເດືອນປາຍນະ ເວົ້າເຜື່ອເຂົາມາເອົາແມ່ນຫຍັງລະ ຊິ 3 ເດືອນ. ຂາຍຍົກເລີຍບໍ່? ແມ່ນ. ໂອ້ ຂາຍຍົກ. ຖືວ່າຮູ້ຈັກກັບເພິ່ນນີ້ ເພິ່ນບໍ່ໄດ້ເຄີຍເວົ້າຢາກມາບໍ່ຊະນ້ອງ? ເຄີຍເວົ້າຢູ່ ລາວຢາກມາທ່ຽວລາວ. ໂອ້ ເພິ່ນບໍ່ໄດ້ວ່າມື້ໃດ ເພິ່ນບໍ່ໄດ້ບອກບໍ່? ບໍ່ ມີແຕ່ເດືອນ 3 ເດືອນ 4 ວັນເກີດເຮົານີ້ແຫຼະ. ເດືອນ 3 ເດືອນ 4 ໂອ້. ວັນເກີດນ້ອງນີ້ເດືອນໃດວະ? ວັນເກີດເພິ່ນຖືກເດືອນ 3 ແຕ່ວ່າເດືອນ 4 ລາວເຮົາ. ໂອ້. ຖືກເດືອນ 3 ວັນທີ 1. 3 ສາກົນເນາະ. ແມ່ນ ເດືອນ 3 ສາກົນ. ແນ່ ມັນໃກ້ໆຊິໄດ້ພໍ້ໜ້າກັນແລ້ວຊະບັດນີ້. ເດືອນ 3 ສາກົນ. ບໍ່ດົນເດ້ເນາະ. ແມ່ນ ອີກບໍ່ດົນ. ນີ້ກໍນັບໜຶ່ງແລ້ວເນາະ. ນີ້ກໍມັງກອນແລ້ວເດ້ ເດືອນ 1 ແລ້ວເດ້ນີ້. ນັບຍັງອີກ ນັບອີກສອງສາມ ອີກບໍ່ດົນພີ່ນ້ອງເອີຍ. ຜັດກັນມາ ນ້ອງກັບອ້າຍ ນ້ອງກັບເອື້ອຍ ເດືອນໜ້າແນ່ນ້ອງ ເດືອນໜຶ່ງແມ່ນເອື້ອຍ. ແຕ່ວ່າຄືມາຢູ່ນີ້ ໄດ້ໄປເຮັດງານນີ້ບໍ່ ຫຼືວ່າຢ່າເລີຍ? ຢ່າເລີຍ. ຢ່າເລີຍແມ່ນບໍ່? ແມ່ນ. ເຮັດຫຍັງຊະນ້ອງ ຢູ່ລ້າໆບໍ່? ເອົານ້ອງຢູ່. ເອົານ້ອງ. ໂອ້ ແມ່ກໍເຮັດໝາກສວນໝາກໂມເນາະ. ໂອ້. ໃສ່ເອົານ້ອງໃຫ້. ຖ້າແບບວ່າຢາກໃຫ້ນ້ອງເຮັດງານຢູ່ໄທ ນ້ອງ ແມ່ຊິອະນຸຍາດໃຫ້ໄປບໍ່? ແບບວ່າແລ້ວໝາກໂມໝາກຫຍັງຫັ້ນນະ ແບບສະຫວ່າງ ແບບບໍ່ຄານ້ອງໃຫ້ຫຍັງ. ຍັງບໍ່ຢາກໃຫ້ໄປເລີຍ ພາຍຸຍັງອັນນັ້ນ ເພາະວ່າມັນຍາກ ມັນຍາກແລ່ນເອກະສານ ແບບຄັນອາຍຸນ້ອຍນັ້ນ ໄປຕໍ່ບັດຕໍ່ຫຍັງຍາກເດ້. ເຂົາຍັງບໍ່ອັນນັ້ນ ຄັນວ່າອາຍຸ 18 ແລ້ວ ໃຄແນ່. ເອົາຊີ້ດີກວ່າເນາະ ລໍໃຫ້ 18 ແບບວ່າອ້າຍເພິ່ນມາຮ້ອງມາຂໍເນາະ ກໍໄປເຮັດງານຢູ່ພຸ້ນ ກໍຄືໜ້າຈະເປັນຂອງຕົວເອງຫັ້ນແຫຼະ ເບິ່ງ ໜ້າຈະບໍ່ໄດ້ເປັນລູກນ້ອງດອກເນາະ ຖ້າໃຫ້ເດົາເນາະ ຖ້າວ່າອ້າຍເພິ່ນມາຂໍນີ້ນະ. ເປັນເຈ້ວ່າຊັ້ນ. ໜ້າຈະເປັນເຈ້ເດ້ ເພິ່ນອາດຈະເປີດຮ້ານໃຫ້ປະມານນີ້ນະ. ແມ່ຈະບອກວ່າ ຄົນແລກ ຄັນວ່າຢາກເວົ້າເລື່ອງນີ້ກໍໃຫ້ນ້ອງໃຫຍ່ກ່ອນ ໃຫ້ນ້ອງເຕັມ 20 ກັບແມ່ກ່ອນ. ໂດຍ. ແມ່ບໍ່ໄດ້ຂັດຂ້ອງດອກ. ແຕ່ວ່າອ້າຍບໍ່ເຄີຍຖາມນ້ອງຢູ່ບໍ່ ໃນຄວາມສ່ວນໂຕເລື່ອງນີ້? ເລື່ອງຫຍັງ? ເລື່ອງແບບວ່າການໝັ້ນການໄປຢູ່ນຳກັນນີ້ຫັ້ນນະ. ລາວກໍເຄີຍບອກຢູ່ວ່າຢາກພາເຈົ້າມາຢູ່ໄທ ເປີດຮ້ານ. ເປີດຮ້ານໃຫ້ນ້ອງແມ່ນບໍ່? ເຫັນບໍ່? ກໍຄືທາງແມ່ກໍອະນຸຍາດຢູ່ ແຕ່ລໍໃຫ້ນ້ອງໃຫຍ່ກວ່ານີ້ກ່ອນເນາະ. ອະນຸຍາດ ແລ້ວກໍຢາກເບິ່ງຜູ້ທາງນັ້ນແຫຼະວ່າ ໂດຍ ຊິຈິງໃຈກັບລູກແມ່ໄດ້ຈັ່ງໃດ ສ່ຳໃດຫັ້ນນະ. ແມ່ກໍຍັງປ່ອຍວາງບໍ່ໄດ້ລູກສາວເດ້ປ້າເນາະ ແພງໄດ້ລູກສາວຜູ້ດຽວ. ລູກສາວດຽວ ລູກສາວກົກ. ເອີ ລູກສາວດຽວ. ໂດຍ ລູກຈະໄດ້ຫຍັງ ຂະໜາດແມ່ລ້ຽງດ່ຽວກໍຍັງ ລູກຈະໄດ້ຫຍັງ ແມ່ບໍ່ເຄີຍຂັດຂ້ອງ ຫາໃຫ້ໄດ້ເບິດ. ໂດຍ ໂດຍ ແມ່ບໍ່ໄດ້ເຄີຍໃຫ້ລູກລຳບາກ. ອີກຢ່າງກໍຍັງຈັກກັນຍັງບໍ່ດົນປານໃດເນາະ. ແມ່ນ. ແຕ່ວ່າຄືໃນປັດຈຸບັນນີ້ການກະທຳເພິ່ນນີ້ຄືພໍໃຈຢູ່ບໍ່ ທັງແມ່ແລະລູກນີ້ນະ ກັບອ້າຍເພິ່ນນີ້? ກໍພໍໃຈຢູ່. ແຕ່ວ່າຕ້ອງເບິ່ງໄປອີກເນາະ. ເບິ່ງໄປ. ເບິ່ງອີກ ເພາະວ່າຄືນ້ອງວ່າແຫຼະ ພໍອີກ 3 ປີໄດ້ ກໍເບິ່ງກັນໄປເນາະ. ແຕ່ກໍຄືວ່າເຮົາຕ້ອງເບິ່ງກັນອີກເລື້ອຍໆຫັ້ນແຫຼະ ເພາະວ່ານີ້ກໍຫາກໍໄດ້ງ່າຍໆຄື 1 ເດືອນເນາະ ຄວາມຊັດເຈນມັນກໍຍັງບໍ່ອັນນັ້ນທັນປານໃດ. ບາງທີນ້ອງອາດຈະລະແວງອ້າຍ ອ້າຍອາດຈະລະແວງນ້ອງເນາະ ໃນຊ່ວງລົມກັນນີ້ນະ. ໜຶ່ງມາອ້າຍມັນກໍຍັງບໍ່ແບບໃດ ຍັງບໍ່ເຄີຍມາຫານ້ອງເນາະ ທາງແມ່ເອງກໍຍັງບໍ່ເຄີຍແບບວ່າເຫັນຕົວຈິງອ້າຍເພິ່ນເນາະ. ມີແຕ່ວ່າລໍໃຫ້ອ້າຍເພິ່ນມາຫາ ມາຢ້ຽມມາຢາມກ່ອນ ເບິ່ງກັນໄປອີກຫັ້ນແຫຼະ ຄືໃນແຕ່ລະເດືອນ ແຕ່ລະມື້ແຕ່ວັນ ມັນຊິມີການປ່ຽນແປງຫຍັງບໍ່ເນາະ. ນີ້ ຖ້າສົມມຸດນີ້ ຂໍອະນຸຍາດຖາມແມ່ນເນາະ ສົມມຸດຖ້າອ້າຍເພິ່ນມາວັນເກີດນ້ອງປູນີ້ ເພິ່ນມາແລ້ວເພິ່ນຢາກໝັ້ນແມ່ນເດ້ຊະ ຖ້າແມ່ວ່າແນວໃດ? ໝັ້ນໄວ້. ໝັ້ນໄວ້ເນາະ ແບບ ໝັ້ນຊື່ໆ ແບບຍັງບໍ່ໃຫ້ຂໍ ເພິ່ນແບບຢາກໝັ້ນ ແບບຢາກໃຫ້ສິ່ງໃດສິ່ງໜຶ່ງມີອັນເປັນຂອງກາງນີ້ນະ ກໍໃຫ້ເຮັດບໍ່ແມ່ນ? ແມ່ກໍ ເອີ ໂອເຄ ແຕ່ແລ້ວແຕ່ລູກ ຢ້ານແຕ່ວ່າ ຄັນວ່າຢາກໃຫ້ແມ່ຕອບ ແມ່ກໍບໍ່ຢາກຕອບປານໃດ ເພາະວ່າລູກເຮົາບໍ່ເຊື່ອໃຈລູກເຮົາເດ້. ໂອ້ ໜຶ່ງມາລູກສາວກໍຍັງບໍ່ທັນໄດ້ເຄີຍລົມຜູ້ໃດ ລາວເປັນຄົນແລກ. ໂອ້ ຍັງບໍ່ເຄີຍລົມບ່າວລົມສາວ ຍັງບໍ່ເຄີຍຮູ້ຈັກລົມວ່ານັ້ນຊະ. ແມ່ກໍເລີຍບໍ່ຮູ້ຫັ້ນນະ ຊິໃຫ້ໝັ້ນໃຫ້ຫຍັງກໍ ເຮົາຍັງເຊື່ອໃຈລູກເຮົາບໍ່ໄດ້. ແມ່ນ ຕັດສິນໃຈແທນບໍ່ໄດ້ເນາະ. ອັນນີ້ຕ້ອງແນ່ນອນ ແບບວ່າປະສົບການຍັງບໍ່ທັນມີ. ນອກຈາກເຂົາລົມກັນເອງວ່າ ເອີ ຜູ້ນີ້ວ່າຕົກລົງຈັ່ງໃດກໍ ເອີ ຮັບ ກັບແມ່ຈັ່ງຕົກລົງໃຫ້. ຄືແມ່ນີ້ເປັນຄຳອະນຸມັດ ຄືລູກນີ້ເປັນຄຳຕອບຕົກລົງເນາະ. ຖ້າລູກຕົກລົງ ແມ່ກໍອະນຸມັດໃຫ້. ແມ່ນ. ໂອ້ ຖືວ່າຖາມຄວາມພ້ອມຂອງນ້ອງຊະກ່ອນເນາະ. ຄືວ່ານ້ອງເປັນຄົນລົມ ນ້ອງເປັນຄົນມັກ ຖ້າວ່າໄປຢູ່ກໍຄືນ້ອງໄປຢູ່ນຳເນາະ. ດຽວໂອກາດໜ້າຊິມາເອົາຄຳຕອບຈາກນ້ອງ ໃຫ້ນ້ອງລົມກັນອີກກ່ອນເນາະ ເພື່ອມັນມີການປ່ຽນແປງເປັນຫຍັງຫັ້ນນະ. ເລື່ອງການມົງການໝັ້ນນີ້ກໍ ຖ້າໝັ້ນໄປໄດ້ ໝັ້ນໄວ້ກ່ອນກໍດີກັນເນາະ. ມັນຊິໄດ້ແບບວ່າພິສູດເນາະ ພິສູດແບບວ່າ ເອີ ເພິ່ນຈະມີຄວາມຈິງໃຈກັບເຮົາ ແມ່ນ ເອີ ບໍ່ລົມຫຼິ້ນ ບໍ່ລົມຫົວ ຫຼືວ່າບໍ່ມາຕົວະລູກສາວເຮົາປະມານນີ້ເນາະ. ແມ່ນ. ຜູ້ບ່າວຊິໄດ້ຮູ້ ໂອ້ ນ້ອງປູມີເຈົ້າຂອງ. ຄັນວ່າເພິ່ນຕົກລົງວ່າຢາກຂໍຍອມຮັບວ່າໝັ້ນ ເຮົາກໍດີໃຈແລ້ວວ່າ ເອີ ວ່າເພິ່ນມາຮັກມາແພງກັບລູກເຮົາອີ່ຫຼີຫັ້ນນະ. ໂດຍ. ເຮົາກໍເລີຍ ເຮົາກໍດີໃຈ ເຊື່ອໃຈເພິ່ນຫັ້ນນະ ຢ້ານກັບລູກເຮົານີ້ແຫຼະ ເຮົາກໍເວົ້າບໍ່ໄດ້ ເວົ້າແທນບໍ່ໄດ້. ແນ່ນອນເນາະ. ຄັນແມ່ນຈະຕອບແທນ ບາງທີໃຈລູກກໍອີກແບບໜຶ່ງເນາະ ມັນກໍບໍ່ໄດ້ອີກ. ແມ່ນ ແລ້ວຄົນໜຶ່ງມາກໍຄົນຫາກະໃຫຍ່ວ່ານັ້ນຊະ ຍັງບໍ່ທັນຜ່ານສັງຄົມວ່ານັ້ນຊະ. ມັນເປັນແນວໃດກໍມີເດ້ຄົນເນາະ. ແມ່ນໆ ແນ່ນອນ ອະນາຄົດແນມບໍ່ເຫັນເນາະ. ແມ່ນ ແມ່ນ ຄວາມຫຼາຍບໍ່ໄດ້. ໂອ້. ມັນບໍ່ຄືທີ່ວ່າ ເອີ ຄົນທີ່ເຄີຍໄປເຄີຍມາທົ່ວນັ້ນ ໄປເຮັດວຽກຢູ່ພຸ້ນຢູ່ພີ້ ຜ່ານຫຼາຍບ່ອນຫັ້ນນະ ແນວໜຶ່ງອີກ. ແມ່ນ ໆໆ ອັນນີ້ທຸກຄົນຍັງບໍ່ເຄີຍຜ່ານຫຍັງ ສັງຄົມກໍຍັງບໍ່ຮູ້ ຍັງບໍ່ເຄີຍເຂົ້ານອກອອກໃນຫຍັງນະ. ແມ່ໃຫ້ຄຳຕອບຫຼາຍບໍ່ໄດ້. ໂດຍໆ ໂອເຄ ໂອເຄ ສະບ່າວສີລັດເນາະ. ໂດຍ. ໄວ້ໂອກາດໜ້າພີ່ນ້ອງເອີຍ ມາຖາມຂ່າວຄາວ ມາອັບເດດອີກເທື່ອໜຶ່ງເນາະ ວ່າຊິເປັນແນວໃດພີ່ນ້ອງເອີຍ ຫຼືວ່າຖ້າມາຕາມສັນຍາວັນເກີດເພິ່ນກະອາດຈະລໍຖ້າກໍໄດ້ເນາະ ບ່າວສີລັດເນາະ. ໂດຍ. ຊິມາອັບເດດບາດດຽວກໍໄດ້ພີ່ນ້ອງເອີຍເນາະ. ສຳລັບມື້ນີ້ກະເອົາສ່ຳນີ້ກ່ອນເນາະ. ນີ້ກ່ອນ. ໂດຍ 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 ສະບາຍດີ. ສະບາຍດີ.